ປູຍັກຈະຂາຍຈັ່ງໃດນີ້? ຮະ? ມັດໜຶ່ງ 120,000. ຈຸ້ມ ຂ້ອຍຖືເງິນມາບໍ່ຫຼາຍ ຂ້ອຍບໍ່ຖືກເລກມື້ນີ້ ບໍ່ຖືກເລກ ເລີຍຖືເງິນມາບໍ່ຫຼາຍພີ່ນ້ອງ. ຫຼັກການງານສ້າງເລີຍພີ່ນ້ອງ ສວຍງາມທຳມະຊາດ. ກາບສະບາຍດີພີ່ນ້ອງ ສະບາຍດີ ສະຫວັດດີພີ່ນ້ອງ. ຄລິບນີ້ກໍຊິພາພີ່ນ້ອງເຂົ້າທ່ຽວຊົມນ້ຳຕົກ ນ້ຳຕົກຕາດຢູ່ເມືອງຈຳປາສັກພີ່ນ້ອງ ຢູ່ພູມະໂລງ. ນ້ຳຕົກຕາດຂະໜາດນ້ອຍ ຊ່ວງລະດູຝົນ ແຕ່ວ່າງາມພີ່ນ້ອງ ທິວທັດທຳມະຊາດ ສວຍສົດງົດງາມເນາະ. ໄປໆ ພີ່ນ້ອງ ໄປເບິ່ງໄປຊົມນຳກັນເນາະ. ບັນຍາກາດຂ້າງທາງພີ່ນ້ອງ ແຄມພູມະໂລງເຮົາ. ອາກາດມື້ນີ້ມີແດດໜ້ອຍໜຶ່ງພີ່ນ້ອງ ສີເງົາໆ ໜ້ອຍໜຶ່ງເນາະ ບັນຍາກາດ. ເຮົາໄປເບິ່ງຮັບຊົມນຳກັນວ່າມັນຊິເປັນຈັ່ງ ມ່ວນສ່ຳໃດເນາະພີ່ນ້ອງເນາະ. ນ້ຳຕົກ ນ້ຳຕົກຫ້ວຍນ້ອຍພີ່ນ້ອງ ແຕ່ວ່າເປັນນ້ຳຕົກທີ່ວ່າສວຍງາມເນາະ ກາງຕີນພູ ກາງພູພຸ້ນແຫຼະ. ເຮົາຊິເຂົ້າໄປຮອດຫຼືບໍ່ເນາະ ໄປເບິ່ງນຳກັນເນາະພີ່ນ້ອງເນາະ. ຕົງນີ້ນ້ຳຕົກມາແຕ່ເທິງ ກໍຕ້ອງຕາມໄປ. ໂຕເຮົາເຫັນນັ້ນບໍ່? ເອີ ນ້ຳຕົກພີ່ນ້ອງ ນ້ຳຕົກຂະໜາດນ້ອຍພຸ້ນ ຢູ່ປາຍພູພຸ້ນ ໄຫຼລົງມາຊີ້. ແຕ່ວ່າແວ່ລິມທາງມີບັນຍາກາດນ້ຳຕົກພີ່ນ້ອງ ບັນຍາກາດລິມທາງເຮົາ. ເຮົາເດີນທາງມາຈາກປາກເຊກໍປະມານຢູ່ 7-8 ກິໂລແມັດເນາະ. ບັນຍາກາດຂ້າງທາງບອກເລີຍພີ່ນ້ອງພຸ້ນ ນ້ຳຕົກສອງບ່ອນພຸ້ນ ຢູ່ພູມະໂລງເຮົາ. ມີນ້ຳຕົກສອງບ່ອນພີ່ນ້ອງ ຢູ່ເທິງພູມະໂລງພຸ້ນ. ປາໂທ້ ດຽວຊິຊູມໃຫ້ເບິ່ງເດີພີ່ນ້ອງພຸ້ນ. ມີຮ້ານຄ້າພໍ່ແມ່ພີ່ນ້ອງເຮົາອີກສອງຮ້ານຢູ່ນີ້. ບ້ານຫຍັງເລີຍນີ້ ເມື່ອຍ? ສະບາຍດີ. ອັນນີ້ບ້ານ ອ້າວ ຍັງບ້ານໜອງຫອຍບໍ່? ບ້ານໜອງຫອຍ ບໍ່ທັນຮອດບ້ານອັນພູງອຍເຮົາບໍ່? ໂອ້ ມີຂາຍຂອງແຄມທາງພີ່ນ້ອງ ມີກະປູຫີນ ກະປູຍັກນີ້. ໃຫ້ລາວຕັດປ້າຍຫັ້ນຕິ. ຫອຍຫຍັງນີ້? ຫອຍຫອມ. ຄືນ້ອຍແທ້. ບໍ່ແມ່ນຫອຍ ມັນໄຕ່ນຳກົກອັນໜໍ່ໄມ້ບໍ່ຈັກເດນີ້. ມັນແມ່ນຫອຍຫອມຢູ່ບໍ່ນີ້? ນີ້ພີ່ນ້ອງ ກະປູຍັກກະມີນີ້. ປູຍັກຈະຂາຍຈັ່ງໃດນີ້? ຮະ? ມັດໜຶ່ງ 120,000 ຈຸ້ມໜຶ່ງນີ້. ປາ ພີ່ນ້ອງ ເບິ່ງເດີ ຜູ້ໃດມັກປູຍັກປູຫີນນີ້ ມາທາງຈຳປາສັກນີ້ ກາຍບ້ານໜອງຫອຍມາໜ້ອຍໜຶ່ງພີ່ນ້ອງ. ຕະຫຼາດຊຸມຊົນ ຕະຫຼາດແຄມທາງ ທາງປ່າເຮົາພີ່ນ້ອງ. ມີທັງເທົາ ມີທັງອັນນັ້ນ ປູຫີນ ມີທັງອັນຫອຍ ຫອຍຫອມ. ບັນຍາກາດໜໍ່ໄມ້ໄລ່ເພິ່ນ ປູ້ ມີທັງກົບອີກ ກົບໂຕບັກໃຫຍ່ ມີປູດອງເນາະ ປູເນົ່າບໍ ຫຼືປູດອງ? ອ້າວ ບໍ່ແມ່ນມັນຕາຍແລ້ວບໍ? ຂ້ອຍຮູ້ວ່າກະປູດອງເນົ່າເລີຍ ເຂົາໃສ່. ອັນນີ້ໜໍ່ໄມ້ໄລ່ພີ່ນ້ອງ ໜໍ່ໄມ້ໄລ່ ໜໍ່ໄມ້ໄລ່ຕົ້ມ. ອັນນີ້ມືຂວາຂ້ອຍຂັບລົດ ແລ້ວເພິ່ນຊື້ໜໍ່ໄມ້ໄລ່ກ່ອນແລ້ວນີ້ ຂ້ອຍບໍ່ທັນຕໍ່ຊ້ຳນີ້. ເອື້ອຍຂາຍກອງເທົ່າໃດລະນີ້? ກອງລະ 5,000. ກອງ 5,000. ໂອ້ ເຈົ້າຈັກກອງລະຊະ? ບັນຍາກາດລົດພຸ້ນເດ້ພີ່ນ້ອງ ເມືອສຸຂຸມາ ເມືອຈຳປາສັກ ເມືອດອນຕະຫຼາດພຸ້ນ. ໄປຕິ ໄປຝັ່ງນັ້ນນີ້ຕິ. ທາງນີ້ກໍຜູ້ບ່າວນ້ອຍເພິ່ນໃຫ້ພີ່ນ້ອງ ເຮັດ ຊາຍ ເຈົ້າໂລເບີດນ້ອງຊາຍຂ້ອຍແຕ່ດົນເນາະ ຊື້ຊ່ອຍແດ່. ກອງເທົ່າໃດ? ກອງຫ້າຄືກັນບໍ? ໂດຍ 500 ຫັ້ນ ມັດສອງເຈົ້າ ໃຫ້ຄົນໜ້ອຍ ອັນໜຶ່ງ ຂອງຄົນອັນໜຶ່ງ ຂາຍນຳກັນ. ເອົາ ຊ່ອຍຄົນລະກອງ ເອົາ ຊິຈ່າຍ ເອົາ ເອົາ ຄືວ່າມັນອ່ອນ ດຽວເອົາເລື່ອງ ເອົາກອງໜຶ່ງເລື່ອງນີ້ ເອົາກອງໜຶ່ງ ແລ້ວກໍເອົາກອງໜຶ່ງເບື້ອງນີ້. ຜັກກະແຍງຫັ້ນຍັງຢູ່ ຜັກກະແຍງຫັ້ນ ມັດ 2,000 ເຂົາຂາຍໃຫ້ຂ້ອຍຫັ້ນ ຂ້ອຍຊິຊື້ໜໍ່ໄມ້ຕິຊ່ອຍເຈົ້າ. ເຫຼືອຕິເສດກອງໜຶ່ງ ເທົ່າໃດ? ໂຕນີ້ບໍ? ເຈົ້າໂຕນີ້ບໍ? ເອົາ ຂ້ອຍກອງຕີຄົນລະກອງຊ່ອຍກັນ. ເອີ ຊິເອົາຄົນລະກອງນຳເຈົ້າ. ຂ້ອຍຖືເງິນມາບໍ່ຫຼາຍ ຂ້ອຍບໍ່ຖືກເລກມື້ນີ້ ບໍ່ຖືກເລກ ເລີຍຖືເງິນມາບໍ່ຫຼາຍພີ່ນ້ອງ. ໃສ່ນ້ຳມັນກໍເບິດເລີຍເງິນນີ້ ຊິມາຫຼິ້ນຢູ່ພູງອຍບ້ານເຮົານີ້. ຍັງໄກບໍ່ໄປບ້ານພູງອຍນີ້? ບໍ່ ເປັນໜອງຫອຍໄປຈັກຫຼັກຫວາ? ໜໍ່ໄມ້ໄລ່ພີ່ນ້ອງ ໜໍ່ໄມ້ໄລ່ເພິ່ນ ໜໍ່ໄມ້ໄລ່ແມ່ລູກອ່ອນ ບໍ່ໄດ້ຊື້ຂະໜົມມາຝາກຄົນໜ້ອຍເນາະ. ໃຫ້ຫຍັງແລ້ວ? ຢາກກິນນົມ. ໂອ້ ຢາກກິນສົມໝູ. ຫໍ່ເທົ່າໃດສົມໝູ? ໂອ້ ຫໍ່ 4,000. ເອີ ເພິ່ນຢາກກິນສົມໝູໃຫ້ ຫຼືວ່າລະຢາກກິນຂະໜົມ? ມາຊື້ຂະໜົມມາໃຫ້ດອກຊັ້ນຖົງໜຶ່ງເດີ. ໄປພີ່ນ້ອງໄປ. ໂຄ້ງໄປຂຶ້ນ ມີລຽກວິດວາເນາະ. ບໍ່ແມ່ນ ເນາະ ເຈົ້ານະ ລົດ ລົດເຈົ້າມັນຢາກອ່ອນ. ເຮົາເຂົ້າມາກະແບບທຸດົງທຸເດົາເນາະພີ່ນ້ອງ. ຂີ່ສະກູບປີ້ເຂົ້າມາພີ່ນ້ອງ ບໍ່ຢາກລອດເດີພີ່ນ້ອງເດີເນາະ. ທາງເຂົ້າໄປກະຄ່ອນຂ້າງລຶກລັບເນາະພີ່ນ້ອງ. ເອົາ ເຂົ້າມາຮອດນີ້ພີ່ນ້ອງ ຈະເປັນປ່າຕຶບເນາະ ຖືລົດກະທົງເອົາ. ເອີ ນີ້ເດີທາງໄປເດີ ຈະມີຄົນມາຖາງເນາະ ເຂົາທາງພຸ້ນກໍດີຊະ ນີ້ເດ້ ອະໄລແມ ອະໄລແມ ມັນຈະມີຫ້ວຍຂ້າມໜ້ອຍໜຶ່ງພີ່ນ້ອງ ຫ້ວຍນ້ຳຕົກ. ເອີ ນີ້ຫີນໃຫຍ່ພີ່ນ້ອງ ຫີນໃຫຍ່ພີ່ນ້ອງ ຫີນໃຫຍ່ ຫີນໃຫຍ່ ເໝືອນ ຫ້ວຍມັນແຫ້ງເດີ ນີ້ຫີນ ເໝືອນ ຫີນໃຫຍ່ຊະ ຕົວຫີນສັກສິດເນາະ ຫີນໃຫຍ່ພີ່ນ້ອງ ເໝືອນເຂົ້າມາໃນເທບນິຍາຍເນາະ ເຂົ້າໃກ້ໆ ຖ່າຍເອົາ ໄປ ລຸຍຕໍ່. ໃກ້ແລ້ວເນາະ ເຮົາໃກ້ເຖິງທີ່ໝາຍແລ້ວ. ໃກ້ເຖິງທີ່ໝາຍແລ້ວທ່ານຜູ້ຊົມ. ນ້ຳຕົກມັນຈະມີອັນ ມັນແຍກອອກສອງທາງພີ່ນ້ອງ ສອງທາງເນາະ ມີຫ້ວຍ ປາໄຫຼຫຼາຍພີ່ນ້ອງ ແຕ່ວ່າຊິຍ່າງໄປ ໄປຕາມຫ້ວຍ ໄປພາໄປ. Let's go. ນີ້ກໍເຮົາຈະພາເລາະເບິ່ງຈຸດທີ່ນັ້ນ ນ້ຳຕົກ ທີ່ວ່າຄົນຫຼາຍຄົນບໍ່ໄດ້ມາພີ່ນ້ອງ ທີ່ວ່າຫຼາຍຄົນທີ່ບໍ່ຮູ້ຈັກເນາະ ນ້ຳຕົກທີ່ວ່າທີ່ສວຍງາມທີ່ສຸດໃນຕີນພູວະໂລງ ທາງເມືອງຈຳປາສັກເດີພີ່ນ້ອງ ທາງເມືອງຈຳປາສັກ ທີ່ບ້ານຫົວປາຂໍເນາະ ມາເບິ່ງນຳກັນພີ່ນ້ອງ ໃກ້ຊິຮອດແລ້ວ ຍ່າງໄປທີ່ຄົນເບິ່ງນຳກັນ ໄປຖ່າຍຄລິບຈັກເດີ ອັນນີ້ໄປເຈາະທີ່ ລັດເຈາະມາເລີຍ ມັນເປັນເນາະ. ບອກເລີຍພີ່ນ້ອງ ແບບວ່າທາງເຂົາລຶກລັບຂະໜາດນະ ກໍໜໍ່ໄມ້ໄລ່ພີ່. ບອກເລີຍເດີ ຜູ້ໃດທີ່ວ່າບໍ່ແຂງແຮງນີ້ຂຶ້ນບໍ່ໄດ້ເດີ ຜູ້ຍິງເນາະພີ່ນ້ອງເນາະ ຈະຜ່ານບໍ່ໄດ້ເນາະ ເປັນເຫວ ເປັນເຫວຂະໜາດສູງເລີຍນີ້. ຂຶ້ນມາເລີຍພີ່ນ້ອງ ຕາກ້ອງຄອຍຂຶ້ນມາເດີ ມາທາງນີ້ເດີ. ລົງໄປຢູ່ທີ່ ເຫັນຢູ່ບໍ່? ໂອ້ຍ ອະລັງການງານສ້າງເດີພີ່ນ້ອງ ບອກເລີຍວ່າສວຍງາມອີ່ຫຼີ ບັນຍາກາດ ໂອ້ຍ ປາໄລ່ພີ່ນ້ອງ ປາໄລ່ ໜໍ່ໄມ້ໄລ່ຫຼາຍຂະໜາດ. ມາເບິ່ງບັນຍາກາດໄປ ໄປ. ສຸດຍອດພີ່ນ້ອງ ອະລັງການງານສ້າງເລີຍ. ລົງໄດ້ນະຮະ. ອະລັງການງານສ້າງເລີຍພຸ້ນ. ນ້ຳຕົກເນາະ ສວຍສົດງົດງາມເລີຍພີ່ນ້ອງ. ບັນຍາກາດບອກເລີຍວ່າໂຄດເຢັນເລີຍພີ່ນ້ອງ ຖ້າໄດ້ອາບແຕ່ສຳຜັດເນາະ ນີ້. ປາໜໍ່ໄລ່ພີ່ນ້ອງ ວ້າ ສວຍສົດງາມ. ກົກອີ່ຫຍັງນີ້ເວີຍ ເສົາເຫຼັກບໍ່? ເຮົາຂຶ້ນມາຮອດຈຸດສູງສຸດນ້ຳຕົກແລ້ວພີ່ນ້ອງເນາະ. ເບິ່ງແຕ່ວ່າກໍເປັນນ້ຳຕົກຂະໜາດໃຫຍ່ພີ່ນ້ອງ ກໍສວຍສົດງົດງາມຢູ່. ທຳມະຊາດຖືວ່າອຸດົມສົມບູນຂະໜາດພີ່ນ້ອງ ປ່າໄມ້ກໍໄລ່ຫຍັງຫຼາຍຂະໜາດ ກົກກ້ວຍປ່າ. ບັດນີ້ຄລິບນີ້ເຮົາກໍຊິເດີນທາງລົງພີ່ນ້ອງ. ເອົ້າ ໄປ ໄປກອກ ຝົນຊິຕົກ ບັນຍາກາດຝົນກໍຊິຕົກຮ່ຳຢູ່ພີ່ນ້ອງ. ລົງມານີ້ກໍຊິໄປ ຄລິບຫາໜໍ່ໄມ້. ເອົ້າ ພີ່ນ້ອງ ຄລິບນີ້ກະມາຮອດຈຸດໝາຍປາຍທາງເນາະ ພາພີ່ພານ້ອງມາຮັບຊົມບັນຍາກາດອັນນ້ຳຕົກຢູ່ທີ່ຕີນພູວະໂລງເນາະພີ່ນ້ອງເນາະ ທີ່ບ້ານຫົວປາຂໍ. ແຕ່ວ່າໜ້າຈະບໍ່ມີໃຜຮູ້ເນາະພີ່ນ້ອງ ເພາະວ່າມັນເປັນທີ່ລຶກລັບ ເຂົ້າໄປປ່າດົງອັນຕຶບໜາ. ຄລິບນີ້ກໍຊິໄດ້ຈົບຄລິບໄວ້ທີ່ນີ້ເດີພີ່ນ້ອງເດີ. ເອົ້າ ຝາກກົດໄລ ກົດແຊ ກົດຕິດຕາມເດີພີ່ນ້ອງເດີ. ເຈີກັນຄລິບໜ້າເນາະ ເດີນທາງຕໍ່ ບາຍບາຍ ເຈີກັນຄລິບໜ້າ.